ສະບາຍດີ, ຂ້ອຍເອງຊື່ນາງ ມັນ ບຸດສະດື, ຮຽນພາກວິຊາຊ່າງຄູຄະນິດຟີຊິກສາດ, ລະບົບ 12+4 ສັງກັດຢູ່ຫ້ອງ 1 ກ ຄະນິດ. ໃນມື້ນີ້ຊິມານຳສະເໜີວິຊາລາວສຶກສາ, ສອນໂດຍອາຈານ ບຸນລຽນ ເທບພອນໄຊ. ບົດທີ 1 ຄວາມເປັນມາຂອງຊາດລາວ. 1.1.3.2 ຍຸກໂລຫະ. ອີງໃສ່ຫຼັກຖານທີ່ພົບ, ນັກວິຊາການໄດ້ຄາດຄະເນວ່າ ຍຸກໂລຫະໃນລາວມີອາຍຸລະຫວ່າງ 4000 ປີກ່ອນ ຄ.ສ. ຫາ 500 ປີກ່ອນ ຄ.ສ. ຫຼັກຖານທີ່ບົ່ງບອກເຖິງວິວັດທະນາການຂອງມະນຸດຍຸກໂລຫະໃນປະເທດລາວນັ້ນ, ປັດໄຈທີ່ສຳຄັນຄືການມີແຫຼ່ງໂລຫະ ແລະ ການຄົ້ນພົບເຕົາ ຫຼື ເປົາຫອມໂລຫະ. ນັກວິຊາການເຊື່ອກັນວ່າ ໂລຫະປະເພດທຳອິດທີ່ມະນຸດນຳໃຊ້ໃນລາວເຮົາກໍຄົງຈະແມ່ນທອງແດງກວ່າຊື່ນເງິນ, ເຊິ່ງເປັນສ່ວນປະສົມທອງສຳລິດ. ຮ່ອງຮອຍການນຳໃຊ້ໂລຫະໄດ້ຖືກຄົ້ນພົບຫຼາຍແຫ່ງໃນດິນແດນລາວປັດຈຸບັນ ເຊັ່ນ ແຂວງຫຼວງພະບາງ ທີ່ຖ້ຳຫົວພູ ເມືອງຈອມເພັດ ເພິ່ນໄດ້ພົບເຄື່ອງທອງສຳລິດ ເຊັ່ນ ໂອ່ທອງ, ກະດິງ, ປອກແຂນ ແລະ ເຄື່ອງໃຊ້ທີ່ເຮັດດ້ວຍເຫຼັກ ມີໃບຫອກ, ກ້ຽວ, ມີດ ແລະ ອື່ນໆ. ຖ້ຳນາງອັນ ຢູ່ບ້ານສົມ ເມືອງຈອມເພັດ ເພິ່ນໄດ້ຄົ້ນພົບພາຫະນະເຄື່ອງໃຊ້ທີ່ເຮັດດ້ວຍໂລຫະ ເຊັ່ນ ຂວາທອງແດງ, ຂວາທອງເຫຼືອງ, ຂອງບາງ ແລະ ສິ່ງເອຢອງອື່ນໆ. ເພິ່ນໄດ້ສັນນິຖານວ່າມີອາຍຸຢູ່ລະຫວ່າງ 1000 ຫາ 500 ປີກ່ອນ ຄ.ສ. ແຂວງຄຳມ່ວນ ເຂດລ່ອງແມ່ນ້ຳເທີນ ເພິ່ນໄດ້ຄົ້ນພົບຮ່ອງຮອຍບູຮານວັດຖຸຍຸກໂລຫະ ເຊັ່ນ ຄົກຫີນ, ແກ້ວຫີນຕ່ຳ ແລະ ຄົງຫຼໍ່ຫີນທີ່ສັນນິຖານສ້າງຂຶ້ນໃນຍຸກທອງ ແລະ ຍຸກເຫຼັກ. ນະຄອນຫຼວງທີ່ເຫຼົ່າປາໂກ ເມືອງໄຊທານີ ເພິ່ນໄດ້ຄົ້ນພົບວັດຖຸບູຮານ, ເຄື່ອງມື, ເຄື່ອງໃຊ້ທີ່ເຮັດດ້ວຍໂລຫະ, ໂດຍສະເພາະທອງສຳລິດ ເຊັ່ນ ຂອງບາງສຳລິດ, ຂວ້ານ, ຫອກ, ຫົວລູກສອນ, ຂັນໂອ ແລະ ເຄື່ອງປະດັບ. ເຫຼົ່າປາໂກນີ້ສັນນິຖານວ່າເປັນສຸສານຄົນບູຮານທີ່ມີອາຍຸໃນຍຸກໂລຫະທີ່ຂະຫຍາຍຕົວແລ້ວ. ນອກຈາກເຄື່ອງປະດິດທີ່ເຮັດດ້ວຍໂລຫະແລ້ວ, ຫຼັກຖານສຳຄັນທີ່ເປັນຮ່ອງຮອຍໃນຍຸກໂລຫະຂອງລາວ ຄືການປະດິດເຄື່ອງຫີນຂະໜາດໃຫຍ່, ໂດຍສະເພາະໄດ້ມີການນຳເອົາແທ່ງຫີນຂະໜາດໃຫຍ່ມາສ້າງເປັນອະນຸສາວະລີ ຫຼື ອະນຸສອນສະຖານທີ່ ເພື່ອຜົນປະໂຫຍດທາງພິທີກຳ, ຄວາມເຊື່ອຖື ຫຼື ໃຊ້ເພື່ອກິດຈະກຳອື່ນໆ. ຫຼັກຖານສະໄໝຫີນໃຫຍ່ທີ່ພົບໃນລາວໄດ້ແກ່ ຫີນຕັ້ງທີ່ພົບໃນແຂວງຫົວພັນ ເຊິ່ງມີກະແຈກກະຈາຍຢູ່ທົ່ວໄປໃນຫຼາຍບ່ອນ ເຊັ່ນ ເມືອງຫົວເມືອງ, ເມືອງຊຳໃຕ້ ແລະ ເມືອງວຽງໄຊ. ຕັ້ງຫີນທີ່ພົບຢູ່ເຂດພູຈອມສີ ເມືອງນາແລ ແຂວງຫຼວງນ້ຳທາ. ຕັ້ງຫີນທີ່ພົບເທິງພູເຂົາລີບ ບ້ານຫົວສະດຶງ ແລະ ສົບແດກ ເມືອງປາກແຊງ ແຂວງຫຼວງພະບາງ, ເຊິ່ງປະຊາຊົນທ້ອງຖິ່ນເອີ້ນວ່າ ຕັ້ງເມືອງ. ໄຫຫີນແຂວງຊຽງຂວາງ ເປັນກຸ່ມໄຫຫີນຂະໜາດໃຫຍ່ທີ່ກະຈາຍຢູ່ທົ່ວໄປໃນຫຼາຍແຫ່ງ, ເຊິ່ງມາຮອດປີ ຄ.ສ. 2013 ເພິ່ນໄດ້ຄົ້ນພົບເຖິງ 85 ແຫ່ງ ແລະ ໄດ້ຜ່ານການສຳຫຼວດໂດຍການຂຶ້ນທະບຽນ ພ້ອມທັງບັນທຶກພາບໄວ້ແລ້ວ 58 ແຫ່ງ, ແຕ່ວ່າທາງການໄດ້ເປີດນຳໃຊ້ໃຫ້ຜູ້ເຂົ້າຊົມໄດ້ເຂົ້າໄປທ່ຽວຊົມສາມແຫ່ງ. ທີ່ສຳຫຼວດມາ ເພິ່ນພົບເຫັນວ່າກຸ່ມທີ່ມີຫຼາຍກວ່າໝູ່ແມ່ນຢູ່ບ້ານຊົວ ຄືມີເຖິງ 200 ໜ່ວຍ, ໜ່ວຍໃຫຍ່ທີ່ສຸດມີນ້ຳໜັກ 15 ໂຕນ, ເສັ້ນຜ່າໃຈກາງແທກໄດ້ 3 ແມັດ, ສູງ 3.25 ແມັດ, ສາມາດບັນຈຸຄົນໄດ້ຫົກຄົນ ໄປຄຽງຂ້າງກັນ. ໄຫຫີນເພິ່ນບັງພົບແຜ່ນຫີນທີ່ແຕະສະຫຼັກເປັນຮູບຄົນ ຫຼື ສັດ ແລະ ພົບພາຫະນະວັດສະດຸ. ນັກປະຫວັດສາດ ແລະ ນັກບູຮານຄະດີໄດ້ຈັດກຸ່ມຫີນຕັ້ງໄຫຫີນ ຫຼື ກຸ່ມແທກຫີນເຫຼົ່ານີ້ເຂົ້າໃນວັດທະນະທຳຫີນໃຫຍ່ ຫຼື ເອີ້ນວ່າຍຸກຫີນໃຫຍ່ ທີ່ມີອາຍຸໃນຍຸກທອງສຳລິດ ແລະ ຍຸກເຫຼັກປະມານ 2000 ຫາ 400 ປີກ່ອນ ຄ.ສ. ຂໍຂອບໃຈ.